ງາມບໍ່ບາດນີ້ທຸກຄົນ? ງາມແລ້ວກໍ ແຕ່ວ່າຊິຄ່ຳຄືກັນ. ງາມຢູ່ ແຕ່ມັນຊິຄ່ຳລະ. ນີ້ເດີ ເບິ່ງສີ່ພໍ່ແມ່ລູກເຂົາ ສີ່ ໂອ້ຍ ຕາຍ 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 ລືມລູກອີກຜູ້ໜຶ່ງແລ້ວ. ແລ້ວທຸກຄົນ ອັນນີ້ເປັນໂຮງຮຽນເອກະຊົນເນາະທຸກຄົນເນາະ ມີຢູ່ພຸ້ນອີກໂຮງຮຽນ. ຄູກ້າ. ເໝາະເຈາະຂະໜາດທຸກຄົນເອີຍ ຄູອາຈານ. ບໍ່ ຂ້ອຍເຄີຍເຂົ້າມາຢູ່ ແຕ່ເຂົາເຈົ້າບໍ່ໄດ້ເຮັດປານນີ້. ໂອ້ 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 ໂອ້ຍ ເດີ ສະບາຍດີຕອນແລງເນາະ. ມື້ນີ້ເຮົາຊິພາທຸກຄົນມາຟັງນ້ອງອູເວົ້າຂວັນເຂົາເຈົ້າເນາະທຸກຄົນເນາະ. ແລ້ວກະມື້ກີ້ນີ້ເວົ້າເລື່ອງຫຍັງກໍ ອູຄຳເນາະ ເວົ້າເລື່ອງຄວາມອົບອຸ່ນມີຫຍັງ? ເວົ້າເລື່ອງຕົ້ນຕານຂອງອຸ່ນ. ອັນບ່ອນຂາວໆ ທາງລຸ່ມມັນຍ້ອຍນະ ມີນາທາງຫຼັງຫັ້ນ ຮີບເຊັດໄໝ? ວ່າເຊາະເອົາປາດຽວອະ ເຊັດລະແຮ່ງຂີ້ລ້າຍແມ່ນບໍ່? ເຊັດລະສີແຮ່ງຊິປຶກໄປອີກແມ່ນບໍ່? ວ່າ ໂອ້ ໜ້າຕານຊະເດ້. ມື້ນີ້ທຸກຄົນເນາະ ຟ້າວສົ່ງໂຕະຕັ່ງເນາະທຸກຄົນເນາະ ສອງຊຸດ ກໍຖືວ່າຟ້າວເຮັດຕ້ອງເລັ່ງເນາະທຸກຄົນ. ມື້ນີ້ວັນທີເທົ່າໃດ? 18 ແມ່ນບໍ່? ເພາະວ່າ 19 ແມ່ນບໍ່? ໂອ້ ຕ້ອງໄດ້ເລັ່ງມືທຸກຄົນ ເພາະວ່າຕົ້ນຕານຟ້າວໄປຫຼິ້ນບຸນເນາະ ບໍ່ມີເງິນໄປຫຼິ້ນບຸນກໍທຸກຄົນເດ້. ບຸນຊ່ວງເຮືອ ວັນທີເທົ່າໃດ? ບຸນຊ່ວງເຮືອ 21 ຫວາ ແມ່ນບໍ່? ຕົ້ນຕານວ່າ 21 ວ່າຊັ້ນ ມານະ ມາຫຼິ້ນບຸນບ້ານເຮົາເດີ ຊັ້ນເດ້. ຕົ້ນຕານເປັນເຈົ້າພາບເນາະທຸກຄົນເນາະ. ຄອບຄົວລະໃຜຜົວຄືຊິໄປໝົດຕິເນາະ. ເອີຍ ເຂົາເຈົ້າຄືໄປດີແທ້ວະ. ເອົາ ບ້ານເຂົາຢູ່ຫັ້ນເນາະ. ແມ່ນຫວາ? ເອີ ລະໃຜຜົວເປັນຄົນບ້ານນາມ່ອນກໍ. ເປັນລູກເຂົາເດ້ ລູກເຂົາຊິເດີ ເອົາລູກເຂົາບ້ານເຮົາ. ເອີ ແມ່ນລະ. ຕອນນີ້ກໍຟ້າວເລັ່ງເນາະທຸກຄົນ ສອງຊຸດ. ອັນເຮົາຊິໄປສົ່ງໂຕະສົ່ງຕັ່ງເທົ່າໃດນີ້ ແລງຕະຫຼອດເນາະ. ເຂົາໜ້າຈະເຮັດແລ້ວໄວ ເຂົາໜ້າຈະທາສີແລ້ວໄວ. ທາສີມີຫຍັງມັນກໍແລ້ວໄວ ແຕ່ເຮົາໄປເຮັດແນວອື່ນກ່ອນ. ເອົາ ມັນເລີກ ເຮົາເລີກຕອນແລງເດ້. ເອີ ອັນນ່າ ເອົາຊ່ວງທີ່ເຂົາເຈົ້າເລີກຮຽນເນາະ ຟ້າວໄປສົ່ງເນາະທຸກຄົນ. ເດ້ ອູຄັນກໍແຕ້ມເລີ່ມໂອເຄແລ້ວເດ້ເນາະ. ຊິໂອເຄກໍເຫຼືອສອງງວດສຸດທ້າຍ. ຂ້ອຍກໍຊິໄປເບິ່ງຢູ່ໂຮງຮຽນນັ້ນເປັນຫຍັງ ຂ້ອຍບໍ່ເຄີຍໄປຈັກເທື່ອ. ເອີ ດຽວຂ້ອຍຖ່າຍຄລິບໃຫ້ເຈົ້າເບິ່ງ. ໂອ້ຍ ຊ່າງວ່າໄປ. ຟ້າວເຮັດນະທຸກຄົນ. ໄປ ດຽວເຮົາເອົາອັນນາໂຕະຂຶ້ນລົດຖ້າບໍ? ກຽມຂັນ ເອົາຂັນ ເອົານາໂຕະຂຶ້ນຖ້າສິ່ງທີ່ແລ້ວ ແລ້ວກະຕັ່ງນີ້ຊິເປັນສິ່ງສຸດທ້າຍເນາະທຸກຄົນເນາະ ທີ່ຈະເອົາຂຶ້ນ. ຕອນນີ້ນີ້ກະ 3 ໂມງ ໄປສົ່ງໜ້າຈະປະມານ 5 ໂມງພຸ້ນແຫຼະ ພວກນີ້ເນາະ. 4 ໂມງແລ້ວນີ້ນະ. 4 ແລ້ວເນາະ. 4 ໂມງ 5 4 ໂມງ 10 ແລ້ວ. ໄປສົ່ງນີ້ປະມານ 5 ໂມງເຄິ່ງພຸ້ນແຫຼະ ຈຶ່ງໄດ້ສົ່ງນີ້. ແຕ່ວ່າກະໄດ້ວຽກຫຼາຍຢູ່ທຸກຄົນມື້ນີ້. ຄັນມາແນວນີ້ທຸກມື້ນີ້ລວຍແທ້. ດຽວອັນເຮົາຕ້ອງຍ້າຍອັນນັ້ນກ່ອນຕິນີ້ ເຮົາຕ້ອງຍ້າຍໜ້າໂຕະຕົວນັ້ນອອກໄປໄວ້ບ່ອນອື່ນກ່ອນ ແລ້ວກໍເອົາອັນຢາງລົດມາເນາະ. ໂອ້ ໄປຊຸນີ້ໄປເອົາຢາງລົດເດີ ລືມຕະຫຼອດນີ້ນະ. ຊອກເອົາແລ້ວບໍ່? ຢາງລົດບໍ່ໄປຫຼາຍ. ໂອ້ຍ ບໍ່ອຶດຢູ່ວຽງນະ. ເອີ ຢູ່ວຽງໃຄແນ່. ຢາກກວດນ້ອຍຄືໃດ ຂອງເຈົ້າດີໆຄັບ. ຢາງລົດເກັ່ງນີ້ ຢາງລົດ ເອີ ເອົາຢາງຕົວນັ້ນມາໃສ່ບໍ? ນີ້ຢາງສະກວດລົດນີ້ນະບໍ? ດຽວຍ້າຍໃຫ້ເຂົາ ຍ້າຍໂຕເອົາຂາວມັນກ່ອນ ຍ້າຍໂຕຂາວແລ້ວເອົາລໍ້ຕົວນັ້ນກ່ອນ. ໃສ່ ຕອນນີ້ໜ້າປາກໍແລ້ວສອງໜ້າເດີ ແມ່ນໄປທີ່ ອັນນີ້ກໍເວົ້າເຜື່ອເນາະ ບາງທີບາງຄົນແບບວ່າ ເພິ່ນກໍມັກແບບທຳບຸນເນາະ ກໍເອົາສາມາດ ອັນນ່າ ໂຕະເຮົາເຮັດມາກໍເປັນການສະໜັບສະໜູນພວກເຮົານຳເນາະ. ກໍເຫຼືອສອງຊຸດເນາະ ບາງທີນີ້ຢາກເອົາໄປໃຫ້ໂຮງຮຽນ ກໍໂຮງຮຽນຫຼາຍບ່ອນເດ້ ໂຮງຮຽນບ່ອນທີ່ເຮົາເຄີຍໄປບໍລິຈາກກໍ ເອີຍ ໄປນຳແມ່ພະຈິດຕາ ໄປໃຫ້ຂະໜົມເຂົ້າຕົ້ມ ເພິ່ນກໍຍັງແບບບໍ່ມີໂຕະມີຕັ່ງເນາະ ເວົ້າແບບເຜື່ອເນາະ ເພິ່ນກໍ ຄັນວ່າເຮັດ ຄັນວ່າສັ່ງກໍມີພ້ອມສົ່ງເລີຍທຸກຄົນ ເພາະວ່າສອງຊຸດມັນແລ້ວລະ ມື້ອື່ນມື້ຮືໜ້າຈະໄດ້ສົ່ງລະ ຄັນວ່າສັ່ງເນາະ. ແລ້ວກໍໂຮງຮຽນຄອນວັດ ກໍໂຮງຮຽນ ໂອ້ ນັກຮຽນພັນກວ່າຄົນກໍຍັງບໍ່ທັນມີເນາະ ແຕ່ໂຮງຮຽນອັນນ່າ ຄອນວັດມີບໍ່? ຄອນວັດ ເອີ ບໍ່ມີເດ້ຫວາ? ໂຮງຮຽນຜົມກໍໃຫຍ່ ປ້າ ຄອນວັດໜ້າຈະມີຈັກ 10 ຊຸດເນາະ. ຢ້ຽມມັນຫຼາຍ. ໄກພໍ ອອກວັນນີ້ຫວາ ໄປໄວ້ໃສ? ມືດໆເດ້ ອັນເນີ້ຍ ຊິຈັກສະບາຍຂະໜາດ ຕົວນີ້ເນາະ ຕົວນີ້ກ່ອນ ເອົາອັນຢາງລົດດີ ໂອເຄ ໜຶ່ງ ສອງ ໄປ. ໄປ ຂຶ້ນລົດເລີຍ ໜຶ່ງ ສອງ ຂຶ້ນມາ ຕູດຢາງ ຈະຕູດຢາງ ພໍປະ ດີບໍ່? ເອົ້າ ຄ່ອຍເອົາຂຶ້ນໄວ້. ແກັສນີ້ກໍສຳຄັນຂະໜາດ ກັບການເຮັດໂຕເຮັດຕັງ. ໜຶ່ງ ສອງ ຕັ້ງຫວາ? ອ້ອມພຸ້ນເດີ ໜຶ່ງ ສອງ. ໄປເອົາຄັນຂຶ້ນ ຄົນລະອັນເລີຍເນາະ. ເອີ ຖ້າແຕ່ຕັ້ງບາດນີ້ ພ້ອມຈັດສົ່ງ. ງາມບໍ່ບາດນີ້ທຸກຄົນ? ງາມແລ້ວກໍ ແຕ່ວ່າຊິຄ່ຳຄືກັນ. ງາມຢູ່ ງາມຢູ່ ແຕ່ມັນຊິຄ່ຳລະ. ເອົາ ຮີບເຮັດ ຮີບເຮັດ ເຮັດແລ້ວກໍເຮັດມື້ນີ້. ໂອ້ ໂອ້ ຢ່າເດີ ຢ່າເດີ ຈ້ວງກ່ອນເວນເລີຍຫັ້ນ. ແລກໆກໍວົງດີ ຫຼັງໆພຸ້ນລະ. ແຈ່ມເລີຍບາດນີ້. ງາມບໍ່? ງາມເລີຍບາດນີ້. ຖ່າຍວິດີໂອຕອນນີ້. ໂອ້ຍ ນັ້ນ ເລີ່ມໂອຍລະ ຫ່າມຶງເອີຍເນາະ. ແມ່ນຜູ້ໃດເຮັດນີ້ນະ? ມີໜ້າເດີ. ນ້ອງໄປເຮັດນີ້ ໂອເຄ perfect perfect skin perfect boy. ເອີ ບໍ່ຄືຫາເລື່ອງແຮງເລີຍຫວາ? ໃສ່ໂລດ ໃສ່ໂລດ. ມັນກິນກັນເລີຍ ມັນນ້ອຍມັນຄືບໍ່ແຮງນະ. ເອີ ໂອເຄເລີຍຕັນ ເລີ່ມມືອາຊີບເລີຍເນາະ. ພຸ້ນນະ ອັນນີ້ທາງຫຼັງບໍ່ອາຊີບປານໃດລະ. ຍ້ອຍຢູ່ບໍ່ໄດ້ ມັນບໍ່ຢູ່ທາງກາງ. ໂອ້ ອັນນັ້ນຍ້ອຍເລີຍ. ໂອ້ ເຮັດໄປໄດ້ ຕົວນີ້ນີ້ນະ ສີດໃໝ່ ໂຕນີ້ມັນບໍ່ຢູ່ທາງກາງໂພດ. ເວົ້າລະຊິເຮັດໄວ້ເຂົ້າ ໄວ້ເຂົ້າເວີຍ. ມັນບໍ່ໄດ້ຍ່ອຍ ໂຕໜຶ່ງຫັ້ນນະ ມັນບໍ່ຢູ່ທາງກາງນະ. ຊິໂຕນ້ອຍໆ ເອີ ໂຕນ້ອຍໆຫັ້ນນະ ເຮັດໂຕນັ້ນ. ໂອເຄລະ ຫ້າມຂຶ້ນໄດ້ເລີຍລະຫວາ? ຖ້າມັນແຫ້ງກ່ອນຫວາ? ໄດ້ຫວາ? ເອົາຄຳ ເອົາມາຈັບ. ມີນາກິນ. ຍັງບໍ່ເຫັນຫາເທື່ອ ເຫັນປານນີ້ເລີຍ. ມັນຕາເພິ່ນເບິ່ງເຂົາກິນນະ. ໄປ ຂຶ້ນລົດເລີຍກໍໄດ້ບາດນີ້. ເຂົາກິນມີຫຍັງບໍ່ໄດ້ຈັກໜ້ອຍ. ໂອ້ຍ ອ້າຍອໍໂຕ້ນີ້ ແມ່ນແຕ່ແພງມາເດ້ ແມ່ນແຕ່ເມີມາເດ້ ແພງ. ແຮງໃຫ້ບໍ່ດີເອີຍ. ເອີ ແມ່ນແຕ່ແພງມາເດ້. ເອົາ ໂອ້ ມາຈັບນີ້ ເອົາ ແພງກໍ ໄທເກີເວີຍ ອ້າຍກໍແພງມັນເດ້ ອ້າຍກໍເມີມັນເດ້ ແພງກໍ. What do you want to say with me? ອໍ ແມ່ນຫຍັງ? ໄປ ໂອ້ ແອໜຸ່ມເມືອງຕານກໍແລ້ວລະ. ເອີເດ້ ລະ ຈົກເຮັດອັນນັ້ນບໍ່ ເອົາໄປອົມເຂົ້າໄປດຽວ. ເຈົ້າບໍ່ກິນບໍ່? ມີນາຈັບໃຫ້ດູ. ບໍ່ ບໍ່ເຄີຍອະ. ໂອເຄນະ ເຮົາເຄີຍໄປສົ່ງຕອນສວຍຢູ່. ບໍ່ເຄີຍຈັກເທື່ອ. ໂທຫາລາວເລີຍກ່ອນ. ບໍ່ ບໍ່ ບໍ່ຖ່າຍ. ບໍ່ ບໍ່ ບໍ່. ເອີ. ໂອ້ ສົດສີແລ້ວທຸກຄົນເອີຍ. ງາມເນາະ ແລ້ວແລ້ວເນາະ ງາມອ້ອຍເລີຍ. ລູກຄ້າເອີຍ ຢ່າຕໍ່ຫຼາຍເດີ. ຍໍກັບພໍ່ຕາຍເລີຍນະ ບັກໜັກ. ເອົາເນາະ ເອີ ຊິມີເງິນໄປຫຼິ້ນບຸນເນາະ. ຂ້ອຍຢາກໄປບັນໄດ ມັນວ່າຕັດຜົມໃຫ້ລະ. ສອງຊຸດເບົາໆ ດຽວຊິມີອໍເດີໃໝ່ມາຕິເດ້ ລູກຄ້າໃໝ່ມາເບິ່ງໂຕະລະຫັ້ນ. ເອົາວະ. ເດ້ ເຕົາຂາຍອອກໜຶ່ງລະ ລູກຄ້າມາເບິ່ງເຕົາທຸກຄົນນີ້. ບໍ່ແມ່ນ ມັນບໍ່ມີອັນກ່າຍຟືນ. ໂອ້ ເປັນອັນໃຊ້ຖ່ານຕິ. ຕັ້ງເປັນມາແບບວ່າ ມັນເປັນນຳລະບົບມັນກໍ ແມ່ນ ເຂົາເຮັດມາດຕະຖານກໍ ໃຫ້ລູກຄ້າມັນ ລູກຄ້າມັນກວ່າ. ລູກຄ້າມາເບິ່ງອັນ ເວລາຊຸດເຂົາຫຼໍ່ ຊຸດເຂົາເລັກຄືເຂົາກະເຊີວ່າເສື້ອໃນ ບໍ່ໄດ້ ເຂົາເອົາເລັກເສື້ອ ເປັນດິນມັນເລີຍ. ດິນວ່າ ວ່າເຮົາເຮັດເອົາ ດິນເຮົາເຮັດເອົາອີກຕ່າງຫາກ ແຕກ. ອາປູນີ້ໄດ້ເຮັດນະ ແຕກຄືກັນຫວາ. ຈັ່ງໄດ້ເຫັນເຂົາເຮັດຂາຍ ມັນເປັນດິນ ເຂົາຈະເຮັດເປັນດິນເດ້ ເຂົາຈະເຮັດນະ. ປູນ ອັນນີ້ອາປູນເຮັດເລີຍ. ເຫັນເຂົາຫຼໍ່ ມັນເປັນເຂົາ ເວລາເຂົາຊິອອກເຄິ່ງໜຶ່ງ ແລ້ວເຂົາເອົາເລັກເສື້ອຕົວນີ້ເນາະ ເປັນດິນ ເປັນດິນ. ບໍ່ສົນໃຈໂຕະຕັ້ງຫວາ? ໂອ້ ບໍ່ມີເງິນ ກູຈະໄດ້ຢູ່ ກູມີເງິນ ມຶງມາກູ. ເບິ່ງອາເຕີເດີ. ອັນນີ້ກໍມີຂາຍເດີທຸກຄົນເອີຍ ໜ່ວຍລະແສນຕໍ່ໂລນີ້ນະ. ຜູ້ໃດສົນໃຈກໍສັ່ງໄດ້ເດີ. ອໍ ຊິໝົດລະ ຄືວ່າໄວແທ້ວະຊຸດນີ້ນະ. ງານດ່ວນແມ່ນບໍ່? ຟ້າວຫາເງິນໄປຫຼິ້ນບຸນບໍ່? ຟ້າວຫາເງິນໄປຫຼິ້ນບຸນທຸກຄົນເນາະ. ຍັງໜຶ່ງໜ່ວຍ. ສອງພໍດີເປະເນາະ ສອງຊຸດເນາະ. ໂອ້ ອັນນັ້ນເອົາຢອງຂຶ້ນຊັ້ນເລີຍຫວາ? ຈັບໄປເອົາເນາະ. ແມ່ນແລ້ວ. ນ້ອງ 120,000 130,000. ນ້ອງຈັບຟາດລົດຂອງນ້ອງຊົນທານ. ບໍ່ ຢູ່ບ່ອນອື່ນນັ້ນ ບ່ອນອື່ນ 120,000 130,000. ອັນນີ້ເອົາຢູ່ບໍລິສັດເລີຍເດ້ ລາຄາໂຮງງານ. ລາຄາໂຮງງານ ລາຄາບໍລິສັດ ລາຄາບໍລິສັດ ລາຄາສົ່ງເລີຍເດ້ນີ້ນະ. ມີລາຄາສົ່ງອີກແມ່ນບໍ່ວັນນີ້? ໄປ. ເບິ່ງສີ່ພໍ່ແມ່ລູກເຂົາ ສາມ ສີ່ ໂອ້ຍ ຕາຍ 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 ລືມລູກອີກຜູ້ໜຶ່ງແລ້ວ. ສີ່ພໍ່ແມ່ລູກເຂົານັ່ງຫຼັງ ສອງເຄື່ອງ ໄປ. ມາຖາມເອົາແກັດອີກລະອ້າຍນີ້. ໄປທຸກຄົນ ແຕ່ວ່າບໍ່ຮູ້ວ່າລົດເຮົາບໍ່ມີເກຍນ້ອຍຄືຂອງໄທເກີ ບໍ່ຮູ້ວ່າຊິຂຶ້ນບໍ່ເນາະ ທຸກຄົນ ໂຮງຮຽນນະ. ບໍ່ມີເກຍນ້ອຍ ອັນນີ້ອໍໂຕ້ ຄັກຫວາ. ໂອ້ ໂອ້ຍ ແຕ່ອີ່ຕົນໝາກສາລີເຕະຕໍ່ຄົນດຽວ ຊິເດີ ເດ້. ສາລີບໍ່ມີຄູ່ອະ. ສາລີເຕະຕໍ່ຄົນດຽວ. ໄປ ລຸຍເນາະທຸກຄົນເນາະ ໄປສົ່ງໂຕະຢູ່ໂຮງຮຽນມື້ນີ້. ອັນນີ້ນີ້ກະເຈົ້າຂອງໂຮງຮຽນເພິ່ນຊື້ເອງເດີທຸກຄົນເດີ ບໍ່ໄດ້ມີເຈົ້າສັດທາທາງໃດເນາະ. ເຈົ້າຂອງໂຮງຮຽນເພິ່ນຢູ່ລ່ອງຊານນີ້ແຫຼະ ເພິ່ນສັ່ງໄປແລ້ວກະຊິເອົາໄປໄວ້ເພິ່ນ. ປ້າ ເບິ່ງສວນຢາງອັນນັ້ນ ອູ້ ເຂົາເຈົ້າເສຍຫຍ້າແປນໄປເລີຍ. ໂອ້ໂຈ້ ໂຈ້ກໍມານຳ ເຈົ້າກໍດີໃຈໄດ້ຂີ່ລົດ ໂຈ້ກໍມານຳ ໂອ້ໂຈ້. ໂອ້ ເອົາເບິ່ງອັນສາມພໍ່ແມ່ລູກຄົນນີ້ຄັບ. ມາຈັບກ້ອງເບິ່ງເຂົາເຈົ້ານີ້ ນີ້ ເຂົາເຍອະລະ ໄດ້ຕົ້ນຕານ. ອັນນີ້ກໍສາມພໍ່ແມ່ລູກເຮົາຄືກັນ ອັນນີ້ກໍໄດ້ ອັນນີ້ສາມພໍ່ແມ່ລູກແທ້ ອັນນີ້ກໍສາມພໍ່ແມ່ລູກ ກໍສາມພໍ່ແມ່ລູກເນາະ. ອໍໂຕ້ກໍເປັນລູກຊາຍກົກເນາະ ອັນນີ້ວ່າລູກຊາຍກົກ ອີ່ແມ່ວ່າ ໂອ້ ອໍໂຕ້ນີ້ຫວາ ແທ້ ອໍໂຕ້ເປັນລູກຊາຍກົກ. ໂອ້ ອໍໂຕ້ກໍຮັກອີ່ແມ່ຫວາ ວ່າຮັກອີ່ແມ່ຢູ່ຫວາ. ບໍ່ມີເຕົ້າເມົາອັນນີ້ເນາະ. ໄປແວ່ຕະຫຼາດໄວ້ເດີ ມັນກັບມາ ຕະຫຼາດຕາລີນີ້ ຕະຫຼາດຊິຊື້ເກີບເຕະຕໍ່ ຊິໄປເອົາເກີບເຕະຕໍ່ ຊື້ມື້ນັ້ນ ຕີນ ຖົງຕີນເຕະຕໍ່. ອ້າວ ຢູ່ເຮືອນກໍມີຖົງຕີນເນາະ ບໍ່ໄດ້ຫວາ? ມັນຢາກໄດ້ຖົງຕີນຍາວໆ ວ່າຊັ້ນເດ້. ໂອ້ ເປັນນັກກິລາເພິ່ນວ່າເດ້. ເອົາລະ ອັນນີ້ເປັນໂຮງຮຽນເອກະຊົນເນາະທຸກຄົນເນາະ ມີຢູ່ພຸ້ນອີກໂຮງຮຽນ ນີ້ ຄູກ້າ ເດີ ເດີ ເດີ. ມັນຢູ່ແລ້ວບໍ່ເປັນໃດດອກ. ອໍເດີລູກຄ້າມາ ໂອ້ ຫາເຄີຍມາ ບໍ່ເຄີຍເຂົ້າມາຈັກເທື່ອ. ເອົາ ອັນນີ້ມັດທະຍົມຕິ ອັນນີ້. ເອົາ ແລ້ວ ປ.1 ຮອດ ປ.5 ເດ້ຊັ້ນ. ໂອ້ ສະແດງວ່ານີ້ເປັນທົ່ງນາເດ້ເນາະ. ໂອ້ ອາມີນາ ຈັບດູ ຈັບສອງອັນເລີຍ. ສະບາຍດີອາຈານ. ເລີ່ມເຮັດໄດ້ຈັກເດືອນຫວາ? 2 ເດືອນ ເດືອນ 2 ເດືອນ. ຊື້ວຽງຈັນມາກິນ ໄປວຽງຈັນຊື້ມາແກ່ມາ ໂອ້ ຢາງຊິແຕກເບິດນະ. ໂອ້ ບ້ານເຮົານີ້ບໍ່ມີ ສີ່ລຸ້ນສີ່ລອກມາແລ້ວ. ນີ້ໂອເຄລະ. ກໍເລີ່ມເຮັດໄດ້ 2 ເດືອນ. ເຫັນນານໆ ເຫັນ ຖ່າຍໄວ້ເນາະ ມີຕູ້ງາມເນາະ ພໍດີເອົາໄປສົ່ງອັນໄອ້ກົງພຸ້ນນະ. ເອົາຊຸດໃດໄວ້ໃສ່ອີກ? ໄວ້ນີ້ກ່ອນຕິ ສອງຊຸດຮຽງກັນເລີຍຫວາ? ບອກ ຄູ່ນີ້ກໍໜຶ່ງຕິ. ເອົາລົງໝໍ້ນີ້ກ່ອນນະ. ເອົາລົງຊຸດໜຶ່ງ ເອົາລົງໄປຊຸດໜຶ່ງທຸກຄົນ. ເອົາ ມ.1 ມີສອງຫ້ອງເລີຍ ມ.1/1 1/2. ເຫັນເພີ່ມຕິອັນນີ້. ງາມຄັກທຸກຄົນເນາະ ງາມໆ ແມ່ນ ງາມຄັກ. ສອງ ສີ່ ຫ້າ ຫົກ ແປດໜ່ວຍທຸກຄົນເນາະ. ເອົາໂຕະລົງ ຕັ້ງເລີຍ ຕັ້ງລົງເລີຍເນາະ. ແຍກກັນໄວ້ຄົນລະຊຸດ. ທຸລະກິດກຳລັງໄປໄດ້ດີເນາະອາຈານເນາະ. ໂອ້ຍ ອັນນັ້ນກໍພໍໄດ້ຢູ່ຊ່ວງນີ້ນະ. ໂອ້ຍ ໃຈເບິດ ໜ້າໂຕະບາດນີ້. ເອົາສ່ວນນັ້ນໄໝ ເອົານີ້ຫວາ ບານກັນເບິດ ເອົາຄົວລົງເນາະ. ສ່ຽວອັນເກົ່າຢູ່ຫວາ? ໄດ້ລະ. ໂອ້ຍ ງາມຄັກ. ງາມເນາະ. ສີນີ້ເຂົ້າກັບສີທີ່ຂະໜາດກ່ອນນະ. ນີ້ເຂົ້າກັບສີອັນໂຮງຮຽນເຮົາ ເນາະ. ບ່ອນໃດຫວາ? ບ່ອນໃດຫວາ? ບໍ່ຢາກສີໂທນດຽວກັນຢູ່. ເດ້ ຄັນເຂົ້າກັບຕົວນັ້ນ ເຂົ້າຢູ່ຕົວນັ້ນ ຕົວເທິງພຸ້ນນະ. ຕີນຈັກງ່ຽງເນາະ. ຫາເບຍ ມັນເຫັນກໍໄດ້. ມັນກູກາເລາະແທ້ລະວ່າແມ່ ຄົນຕັງຄົນຟູໄປ. ງາມຄັກທຸກຄົນນີ້ແມ່ ແຮງເບິ່ງແຮງງາມ. ກໍບໍ່ຄ່ອຍຄອນເລີຍຕາ. ເອີ ຄອນທາງນັ້ນ. ລອງເບິ່ງ. ອີກໜຶ່ງ ເອົາຂຶ້ນອີກໜ້ອຍໜຶ່ງ. ເອີ ເອົາຂຶ້ນອີກໜ້ອຍໜຶ່ງ. ເດ້ ຫາໜູຕານຫັ້ນນະ ມັນຕ່ຳໂພດຫັ້ນນະ. ເອີ ຫັ້ນແຫຼະ. ເອີ ໄດ້ບໍ່? ເອີ ໄດ້ລະບາດນີ້ນະ. ໄປເອົາໜ້າໂຕະໜ້ອຍໜຶ່ງກໍໄດ້ ເພາະມັນເງຶກໆໄປເງຶກມາ. ອີກຊຸດໜຶ່ງເອົາໄວ້ພຸ້ນຫວາ? ອຸ້ຍໆ ປະຕູ ບໍ່ເປັນຫຍັງ ຄັນມັນແໜ້ນໜາດີລະ. ໂອ້ຍ ຜູ້ການນະ ມາເຈົ້າຖິ່ນແລ່ນໃສ່ແລ້ວ. ຄົນລຸກກ່ອນນະ. ເອີ ເຕະມາຫາເຮົາເລີຍ ເຕະມາເຈົ້າຖິ່ນແລ່ນໃສ່. ຢ່າງງ່າຍທຸກຄົນ ເອົາໄປລົງບ່ອນໃໝ່ເນາະ ເອົາລົງທາງນັ້ນພຸ້ນບາດນີ້ນະ. ທຳຍັງໄງ? ແມ່ນຫຍັງ? ມັນຊິເປີດໂຮງຮຽນອີກ. ມີຫົວຂໍ້ຄອນເທັນເນາະ. ຈະເປີດໂຮງຮຽນຫວະ? ເດີ ໂຕ ດີໃຈແນວເລາະພຸ້ນນະ ພຸ້ນນະ ເອີຍ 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 ພຸ້ນນະ ເອີຍ ເອີຍ ອື້ ຮຽບຮ້ອຍ. ໂອ້ ເປັນຫຍັງ? ມັກ ແຮງມັກ. ນັກຮຽນຫຼາຍເດ້ທຸກຄົນນີ້ນະ ເພາະວ່າເຂົາເຈົ້າຫາກະສ້າງມັດທະຍົມໃໝ່ເນາະ ສ່ວນອະນຸບານຮອດ ປ.5 ນີ້ມາດົນແລ້ວ ແຕ່ວ່າກຳລັງມີແຜນຊິສ້າງ ມ.ປາຍອີກ ມ.5 ມ.7 ແຕ່ວ່າຢູ່ໄທນີ້ຄືຊິມີ ປ.1 ຮອດ ປ.6 ທຸກຄົນເນາະ ແຕ່ວ່າຢູ່ລາວຊິມີ ປ.1 ຮອດ ປ.5 ແລ້ວກະມາຕໍ່ມັດທະຍົມຕົ້ນກໍຄື ມ.1 ຫາ ມ.4 ເນາະ ແຕ່ວ່າຢູ່ໄທຈະມີ ມ.1 ຫາ ມ.3 ສ່ວນມັດທະຍົມຕອນປາຍທຸກຄົນເນາະ ມ.ປາຍກໍຄືຊິມີ 3 ປີເນາະ ມ.5 ມ.6 ມ.7 ສ່ວນຢູ່ໄທກໍຄື ມ.3 ມ.4 ມ.5 ມ.6 ແມ່ນບໍ່? ແມ່ນ. ແລ້ວ ໂອ້ ຕາແຮງເນາະ ແບບເອົາໄວ້ໃຫ້ແບບພວກຄົວຈັດນັ່ງກິນເຂົ້າກິນນ້ຳເນາະ ແບບນັ່ງກິນເຂົ້າສວຍເຂົ້າເອີຍນະ. ກິນເຂົ້າແລງໄດ້ບໍ່? ກິນເຂົ້າແລງບໍ່ໄດ້ ໄດ້ແຕ່ເຂົ້າເຊົ້າກັບເຂົ້າສວຍ. ເໝາະເຈາະຂະໜາດທຸກຄົນເອີຍ ຄູອາຈານມັນນັ່ງກິນເຂົ້າຢູ່ນະ. ໃຫ້ແລ້ວພຸ້ນນະ ປ້າບ ບໍ່ແມ່ນຍຸງກັດມືຫາວ່າ ເບິ່ງດູ ຍຸງກັດບໍ່ນີ້ນະ ເບິ່ງນີ້ນະ ຄັນຍິບໆໆໆເລີຍ. ຮຽບຮ້ອຍ ໂອ້ ມື້ນີ້ແບບແນ່ນອນຄ່ະ ມື້ນີ້ເນາະ ບໍ່ມີບັນຫາຫຍັງຈັກຢ່າງເລີຍທຸກຄົນ ມື້ນີ້ນະ ລຽບນຽນໝົດທຸກຢ່າງ. ພໍດີເປະເຫລອ? ໜ້າຜິດໜ້ອຍໜຶ່ງ ໂອເຄ ໂຕະ ຫຼືວ່າໜ້າມັນຂອນ? ໜ້າມັນວ່າຂອນ. ໄປ ໄປໜ້າໂຮງຮຽນໄປ. ມື້ນີ້ພາອອໂຕ້ມາໂຮງຮຽນຄັ້ງແລກເນາະ. ເອົາ ຈັບດີໆ ຈັບດີໆ ຖ່າຍຮູບ ຖ່າຍຮູບ ຈັບເລີຍ ອອໂຕ້. ຢາກລົງ. ຄອນເຊັບເຂົາເຈົ້າສີຟ້າເນາະ. ໂອ້ ຄັ້ງແລກເດ້ທີ່ໄດ້ເຂົ້າມານີ້. ຂ້ອຍຄືກັນ. ບໍ່ ຂ້ອຍເຄີຍເຂົ້າມາຢູ່ ແຕ່ເຂົາເຈົ້າບໍ່ໄດ້ເຮັດປານນີ້. ໂອ້ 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 ໂອ້ຍ ກຽມຈັບ ກຽມຈັບ. ໂອ້ຍ ແລ່ ບໍ່ຮູ້ຊິແລ່ໄປໃສແລ້ວ ອອໂຕ້ນະ. ໃຫ້ເພິ່ນຝຶກຍ່າງຢາເຖາະ. ເພິ່ນກໍຢ່າ ລ້າງອາບນ້ຳເອົາ. ຕຶມ. ຕຶມ. ໂອ້ຍ ມັກຂະໜາດເປື້ອນນະ ສຸດໆເລີຍ. ໂອ້ຍ ໄປນີ້ກໍໄປອາບນ້ຳແລ້ວທຸກຄົນ. ຕັ້ງເຮັດເອົາກໍ. ໂອ້ຍ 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 ມີຫຍັງຄານອີກບາດນີ້. ແລ່ບໍ່ແລ່ ເອົາໄວ້ ເອົາ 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 ເປື້ອນໂພດ. ເປື້ອນແຮງແລ້ວ. ເປື້ອນໃຫ້ເປື້ອນວ່າປານຕົວຄວາຍ. ອ່ະ ລຸກຂຶ້ນ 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 ລຸກຂຶ້ນ. ອຸ້ມຊະ ອຸ້ມຊະ ບໍ່ລົງລະ ເປື້ອນໂພດ. ຍອມ. ໄປ ໄປ ໄປ. ປານນີ້ ໂຮງຮຽນນີ້ຫາກໍເປີດມາໄດ້ ໂອ້ ມີເກີບກິ່ງໜຶ່ງລະ ຄືຊິແມ່ນຜິດກັນຢູ່ຫັ້ນ. ໄປ ກັບຊະທຸກຄົນ. ໄປ ກັບບ້ານອີສານດີກວ່າ. ໝຸ່ນມາລະອອໂຕ້ນະ ເມືອນີ້ອາບນ້ຳລູກແລ້ວ. ກ້ວຕາ ທີ່ ບຂສ ໝໍຊິດ. ເອົາໂຕ້ຊິມາຮຽນນີ້ຫວາ? ໂຕ້ຊິມາຮຽນສອນໄສນີ້ຫວາ? ສອນໂຕ້ຮຽນນີ້ ມ.7 ແລ້ວໝົດແລ້ວເນາະ. ຮະ? ອາດຈະ ເອົາ ສາມພໍ່ແມ່ລູກຫັ້ນນັ່ງຫຼັງຄືເກົ່າອະ. ສາມພໍ່ແມ່ລູກເຂົານັ່ງຫຼັງຄືເກົ່າ. ໄປເຮົາບັດນີ້ ດຽວກັບເຮືອນແລ້ວເດີທຸກຄົນເດີ ບັດນີ້ເນາະ. ກະຖືວ່າສົ່ງໂຕະເຮົາພາລະກິດສຳເລັດເນາະ ມາສົ່ງທີ່ໂຮງຮຽນສອນໄຊ. ອັນນີ້ເປັນໂຮງຮຽນເອກະຊົນເນາະ ຄິດວ່າອໍໂຕ້ໃຫຍ່ມາ ອໍໂຕ້ກໍໜ້າຈະໄດ້ເຂົ້າຢູ່ນີ້ແຫຼະ ອາດຈະນະ. ໂອ້ ເບິ່ງເຂົາເຈົ້າເຮັດອັນນະ ເຮັດໂຮງຮຽນ ເຂົາເຈົ້າກໍເຮັດເຊ ຄ້າຍໆເປັນເຮືອນເກົ່າກໍຫັ້ນເນາະ. ແຕ່ກີ້ເຂົາບໍ່ມີເງິນ ເຂົາກໍເຮັດເປັນຄືເຮືອນຢູ່ ແລ້ວກໍແບບເປັນຫ້ອງສອນເພີ່ມນະ ເປັນຫ້ອງສອນເພີ່ມພາສາອັງກິດຊີ້ນະ. ຫ້ອງສອນເພີ່ມບໍ່ນີ້? ດີ ເຂົາເຈົ້າມາໄດ້ນະ ດິນຢູ່ນີ້ກວ້າງເນາະ. ເຂົາເພີ່ມອອກດີເດ້ ເຂົາອັນເຮັດວັດທະນະທຳ. ໂຮງຮຽນເຂົາເຈົ້າເຮັດດີກວ່າທຸກຄົນ ເຂົາບໍ່ໃຫ້ອອກເລີຍນະ. ມື້ນີ້ນີ້ກໍມາສົ່ງໂຮງຮຽນ ສົ່ງລຽບຮ້ອຍແລ້ວເນາະທຸກຄົນ ພາອໍໂຕ້ມາຮຽນ ມາເບິ່ງໂຮງຮຽນໃນອະນາຄົດ ອາດຈະມາເຂົ້າຢູ່ນີ້ເນາະ. ໄວ້ເຈີກັນຄລິບໜ້າເດີທຸກຄົນເດີ. ສຳລັບຄລິບນີ້ຂໍຕົວລາທຸກຄົນໄປກ່ອນ ແລ້ວເຈີກັນເດີ ບາຍບາຍ. ເຮືອນສາວຄູຕິກກໍຢູ່ໃກ້ໆນີ້ກໍທຸກຄົນ. ແມ່ນຂ້ອຍເປັນສາວຄູຕິກ ຂ້ອຍຊິຍ່າງມາເອົາ. ວ່າແຫຼະ ຂີ່ລົດມາເພື່ອຫຍັງວະ? ຄືຊິແມ່ນຂີ່ໄປຂີ່ມາຕິ. ເອີ.